ກິນແຊບເດ້. ທຸກຄົນ ຕອນນີ້ສາວສຸກກໍຊິເກັບມະເຂືອກ່ອນທຸກຄົນ. ນີ້ເບິ່ງບັກຫຼາຍໆ ທຸກຄົນ ຕາສະອອນອີ່ຫຼີທຸກຄົນ. ດົນແລ້ວສາວສຸກບໍ່ໄດ້ກິນ ຄືຊິແຊບທຸກຄົນ. ປາດ ທຸກຄົນ ບັກຫຼາຍໆເລີຍ. ຕອນນີ້ສາວສຸກກໍຊິເອົາຫຼາຍແລ້ວທຸກຄົນ ໜ້າຊິກິນເລີຍ. ຕອນນີ້ກໍຊິເກັບດອກໄມ້ຫຸ່ງທຸກຄົນ ມາເບິ່ງນຳກັນ. ນີ້ຕອນນີ້ໄດ້ແລ້ວເດີ ມານຳກັນເດີ ແຊບໆ. ອາຫານສາວສຸກ ອາຫານທຳມະຊາດເລີຍ. ທຸກຄົນ ຕອນນີ້ສາວສຸກກໍຍັງບໍ່ແລ້ວເດ້ ຕອນນີ້ກໍຍັງບໍ່ແລ້ວ. ສາວສຸກປູກໝາກເຝືອແຮ່ ແລ້ວກະໝາກອຶທຸກຄົນ ຍັງບໍ່ແລ້ວ ແຕ່ສາວສຸກກໍຊິຫາໜໍ່ໄມ້ຕໍ່ອີກນະ. ຫາກະແລ້ວ ສາລີ ແລ້ວກະໝາກ ຫຼັງຈາກສາວສຸກປູກສາລີແລ້ວທຸກຄົນ ຕອນນີ້ສາວສຸກກໍຊິຫາໜໍ່ໄມ້ຕໍ່ ຊິຫາໜໍ່ໄມ້ ໜໍ່ໄມ້ ຍາມນີ້ກໍຊິຍາມໜໍ່ໄມ້ທຸກຄົນ ແຕ່ວ່າຊິຫາກໍຈັກຊິໄດ້ບໍ່ມື້ນີ້ທຸກຄົນ. ນີ້ຫາສາວສຸກກໍບໍ່ໄດ້ກວດປານໃດທຸກຄົນ ຫາມື້ວານນີ້ກໍສາວສຸກກໍໄປຄືໃຫ້ທຸກຄົນ ແຕ່ສາວສຸກກໍບໍ່ໄດ້ຖ່າຍໃຫ້ FC ເດີ. ກໍຊິໄປຫາໜໍ່ໄມ້ອີກ ສາວພຸດໄປໄວອີ່ຫຼີ. ນີ້ກໍຄືເສັ້ນທາງໃຫ້ສາວສຸກ. ນີ້ທຸກຄົນ ທຳມະຊາດແມ່ນຫຼາຍທຸກຄົນ. ຕອນນີ້ກໍປະມານ 12 ໂມງແລ້ວທຸກຄົນ. ເສັ້ນທາງ ເວລາເຮົາອອກປ່າທຸກຄົນ ເຫັນອີ່ຫຍັງກໍເອົາເດີທຸກຄົນ. ຄືສາວສຸກເຫັນອີ່ຫຍັງກໍເອົາເລີຍ. ເຫັນຜັກກໍເອົາຜັກ ຜັກຕວນ ຜັກກະໂດດ ອີ່ຫຍັງກໍເອົາເບິດ. ກິນກໍ ຜັກອີ່ຫຍັງກິນໄດ້ກໍເອົາເບິດ ບໍ່ເຫຼືອຫຍັງເລີຍ. ອັນນີ້ກໍຄືສວນສາວສຸກ ຂ້ອຍຢາກກິນ ຢາກເອົາກໍເອົາແຫຼະນະ. ນີ້ທຸກຄົນ ເຫັນບໍ່? ເອົາມາຜັກກ່ອນ. ນີ້ ເບິ່ງສາວພຸດ ເອົາຫຍັງ? ເອົາຂ່າບໍ່? ເຈົ້າຊິໃສ່ຫຍັງນະ ເຈົ້າເອົາຂ່ານະ? ເຮັດລາບ. ເຮັດລາບຫຍັງ? ລາບງົວ. ລາບງົວ. ແມ່ນ. ບ້ານເຮົາກິນງົວບໍ່? ບໍ່. ເຂົາເຮັດຮີດ. ເຂົາເຮັດຮີດ. ແມ່ນ. ເຮືອນພີ່ນ້ອງເຮົາບໍ່? ມື້ໃດ? ມື້ນີ້ ມື້ອື່ນ? ມື້ນີ້. ໂອ້ ທຸກຄົນ ນີ້ ສາວພຸດຂະຫຍັນເດີ ນີ້ ມາເອົາຂ່າທຸກຄົນ ມາກິນກັບລາບ. ສາວພຸດວ່າກິນລາບງົວເດ້ ມາເບິ່ງນຳກັນເລີຍທຸກຄົນ. ນີ້ ໂອ້ ທຸກຄົນ ນີ້ ຂ່າກໍມີແຕ່ຊິຕາຍແລ້ວ. ຕອນນີ້ສາວສຸກກໍຊິຫາຕໍ່ທຸກຄົນ. ຫາອີ່ຫຍັງກໍເອົາເບິດເລີຍທຸກຄົນ. ສາວສຸກຢາກກິນນະ ນ້ຳອ້ອຍ. ສາວພຸດ ເອົານ້ຳອ້ອຍນະ ຢາກກິນນະ. ນີ້ ສິ່ງທີ່ສາວສຸກຢາກກິນອີ່ຫຼີທຸກຄົນ ນີ້ກໍຄືຜັກນີ້ແຫຼະ. ປ້າ ທຸກຄົນ ງາມ. ເອົານຳກັນເດີ. ນີ້ ໂຄດງາມເລີຍທຸກຄົນ. ເຮົາກິນກັບອີ່ຫຍັງເກາະ ກິນກັບໃບ ເບິ່ງນຳກັນເລີຍ. ມີຫຍັງແດ່ ເຫັນອີ່ຫຍັງກໍເອົາເດີທຸກຄົນ. ເວລາເຮົາອອກປ່ານີ້ ເຫັນຫຍັງກໍເອົາເລີຍ. ສາວພຸດ ຫົວສີໄຄ ເຈົ້າບໍ່ຢາກເອົາບໍ່? ບໍ່ຢາກເອົາ? ຖ້າບໍ່ຢາກເອົານີ້ໜໍ່ໄມ້ທຸກຄົນ ສາວສຸກກໍຊິເອົາໜໍ່ໄມ້. ຕາສະອອນທຸກຄົນ ນີ້ ສາວພຸດບໍ່ມັກເດ້ ນ້ອຍໆ ສາວພຸດມັກແຕ່ໃຫຍ່ເດ້ໜໍ່ໄມ້ທຸກ ແຕ່ສາວສຸກນີ້ເອົາເບິດ ໃຫຍ່ນ້ອຍເອົາເບິດທຸກຄົນ ນີ້ ເຫັນບໍ່? ນ້ອຍກໍກິນໄດ້ ແຊບຄືກັນແຫຼະທຸກຄົນ. ນີ້ ໃຫຍ່ມີແຕ່ເຂົາເອົາ ນ້ອຍມີແຕ່ຂ້ອຍເອົາ. ສາວສຸກກໍຊິເອົາຫົວສີໄຄກ່ອນທຸກຄົນ ເພາະວ່າສາວສຸກມັກແຮງຫົວສີໄຄນະ ເວລາກິນກັບເຂົ້າແຊບເລີຍທຸກຄົນ. ນີ້ ຫຼາຍໆເລີຍທຸກຄົນ. ເອົາ ມີມາຈ້າ ມາຈ້າໄປ. ສາວສຸກກໍຊິເອົາຫົວສີໄຄກ່ອນ. ເຈົ້າບໍ່ມັກບໍ່ຫົວສີໄຄບໍ່? ເວລາກິນເຂົ້ານະ ເຈົ້າກໍກິນຄືກັນເດ້. ຂ້ອຍມັກໄດ້ ກິນແຊບໄດ້ສາວພຸດ. ເຮົາກິນນີ້ ມັນມີແຮງເດ້ ກິນແລ້ວທຸກຄົນ. ຜູ້ໃດແດ່ມັກກິນຫົວສີໄຄຄືສາວສຸກ ເວລາກິນເຂົ້ານີ້ ເວລາກິນເຂົ້າກໍເອົາແຫຼະຫົວສີໄຄນີ້ ກິນກັບເຂົ້າເລີຍ. ສຸກໄດ້ແລ້ວທຸກຄົນ ນີ້ ເອົາແຕ່ສ່ຳນີ້ເດີ. ຫຼັງຈາກນັ້ນສາວສຸກກໍຊິໄປຫາໜໍ່ໄມ້ຕໍ່ທຸກຄົນ. ສາວສຸກໄປໄວໄປນີ້ ນີ້ທຸກຄົນ ບ້ານທຸກຄົນເອີ້ນວ່າໝາກອີ່ຫຍັງນີ້ ສາວສຸກບໍ່ຮູ້ເດີພາສາລາວ. ສາວສຸກກະເປັນຄົນລາວເທິງ ກະບໍ່ເຄີຍຮູ້ພາສາທຸກຄົນ. ນີ້ ຫຼາຍໆເລີຍທຸກຄົນ ເບິ່ງນະ. ໂອ້ ທຸກຄົນ ຕອນສຸກນ້ອຍໆນະ ມັກກິນແຮງນີ້ນະ. ເວລາອອກໄຮ່ອອກສວນທຸກຄົນ ກະຕ້ອງເກັບກ່ອນນະທຸກຄົນ. ນີ້ ຍັງບໍ່ທັນສຸກທຸກຄົນ ຖ້າສຸກກະແຊບເດ້. ບ້ານສາວສຸກເອີ້ນວ່າ ອັນນັ້ນ ປວມ ປາໄຫຼປວມທຸກຄົນ. ບ້ານທຸກຄົນເອີ້ນໝາກອີ່ຫຍັງນີ້? ແຊບນີ້ທຸກຄົນ ໜໍ່ໄມ້. ໂອ້ ທຸກຄົນ ໜໍ່ໄມ້ໃຫຍ່. ສາວສຸກໄປໃສກະບໍ່ຮອດ ໄປ ຄືຊິແຊບຢູ່ເນາະ. ສາວພຸດກໍຄືພີ່ນ້ອງສາວສຸກເອງເດີ. ນີ້ທຸກຄົນ ໄປໃສກໍໄປນຳກັນແຫຼະທຸກຄົນ. ຄັນບໍ່ໄປນຳກັນກໍມີແຕ່ມີວຽກ. ໂອ້ຍ ທຸກຄົນ ໜໍ່ໄມ້ທຸກຄົນ. ປ້າ ທຸກຄົນ ໜໍ່ໄມ້ໃຫຍ່. ໂອ້ຍ ອີ່ຫຍັງອີ່ເດ ໃນຂາຂ້ອຍນະ. ນີ້ທຸກຄົນ ນີ້ ໜໍ່ໄມ້ໃຫຍ່ເລີຍທຸກຄົນ. ນີ້ສາວສຸກກໍຊິເອົາກ່ອນ. ນີ້ ນີ້ທຸກຄົນ ໄດ້ແລ້ວເດີ. ປ້າດ ຄົນໃຫຍ່ທຸກຄົນ. ນີ້ ໂອ້ ທຸກຄົນ ຄັນຫາກໍໄດ້ເດ້ທຸກຄົນ ໜໍ່ໄມ້ກັບສາວພຸດກໍແບບນີ້ທຸກຄົນ. ເວລາຢາກເມືອກໍເມືອວ່ານະ. ຕອນຢາກໄປກໍໄປ ໄປໃສກໍຕ້ອງໄປ. ຄັນບໍ່ໄປກໍວົນອີກ. ໂອ້ຍ ພໍເຮົາໄປແລ້ວ ມັນກະຢາກເມືອອີກເດ້. ນີ້ທຸກຄົນ ໝາກ ຈັກໝາກອີ່ຫຍັງ ບາງຄົນກໍກິນໄດ້ເດີ. ໂອ້ ທຸກຄົນ ຝົນກໍຊິຕົກແລ້ວທຸກຄົນ ເບິ່ງກັນ ເຫັນບໍ່? ຝົນກໍຊິຕົກແລ້ວບັດນີ້ນະ ເຮັດຈັ່ງໃດທຸກຄົນ? ນີ້ທຸກຄົນ ກໍຄືໝາກເຜັດສາວສຸກອະທຸກຄົນນີ້. ຕາສະອອນອະທຸກຄົນ ນີ້ ເຫັນບໍ່? ທຸກຄົນ ໂຄດງາມເລີຍ ນີ້ ເຫັນບໍ່ທຸກຄົນ? ນີ້ ໝາກເຜັດປູກເອງເດີທຸກຄົນ ທຳມະຊາດບ້ານເຮົານີ້ ເຫັນບໍ່? ໂອ້ ໂຄດງາມ ເຫັນບໍ່ທຸກຄົນ? ມັນກໍໃຫຍ່ແລ້ວທຸກຄົນ ມັນໃຫຍ່ແລ້ວເດີ. ມັນຫຍັງກໍເອົາທຸກຄົນ ມະເຂືອ ນີ້ ເອົາມະເຂືອນ້ອຍທຸກຄົນ ດຶງເລີຍ. ປ້າ ທຸກຄົນ ຄືຕາສະອອນແຮງ. ນີ້ ເອົາຜັກກະໂດນກ່ອນທຸກຄົນ ຈັກຜັກກະໂດນ ຈັກຜັກອີ່ຫຍັງ ຜັກກະໂດນ ຜັກກະໂດກ. ບ້ານທຸກຄົນເອີ້ນວ່າຜັກອີ່ຫຍັງນີ້ແດ່ ໃຜຮູ້ເມັ້ນບອກແດ່ເດີ. ກິນແຊບເລີຍທຸກຄົນ. ຜູ້ໃດໄດ້ເຄີຍກິນຜັກອັນນີ້ ເມັ້ນບອກແດ່ເດີ. ສາວສຸກມັກແຮງເລີຍທຸກຄົນ ເວລາໄປໃສເຫັນນະກໍຕ້ອງເກັບເລີຍທຸກຄົນ ເອົາມາກິນເດ້. ເຮົາມີລາບກໍກິນໄດ້ ເອົາກິນສົ້ມກໍໄດ້ທຸກຄົນ. ຜັກອື່ນ. ຕອນນີ້ກະຊິເກັບມະເຂືອກ່ອນທຸກຄົນ ນີ້ມາເບິ່ງນຳກັນເລີຍ ບັກຫຼາຍໆ ຄົນຕາສະອອນອີ່ຫຼີທຸກຄົນນີ້ ຕົກແລ້ວບັດນີ້ ປາດທຸກຄົນ ສາວສຸກມັກ ເບິ່ງມະເຂືອ ຫຼັງຈາກເຮົາເກັບແລ້ວ ສາວສຸກເມືອ ສາວສຸກກະຊິຕຳທຸກຄົນ ຕຳແລ້ວເຮົາກະ ເກັບມະເຂືອນ້ອຍກ່ອນ ນີ້ ໃບ ກິນແຊບເດ້ ນີ້ ດອກໝາກຫຸ່ງທຸກຄົນ ເຮົາເອົາດອກໝາກຫຸ່ງແລ້ວເຮົາກະມາກິນນຳກັນ ຕາສະອອນອີ່ຫຼີເນາະ ເພາະວ່າສາວສຸກມັກກິນ ດົນແລ້ວສາວສຸກກໍບໍ່ໄດ້ກິນມະເຂືອທຸກຄົນ ມື້ນີ້ກະຊິຈັດໄປເລີຍທຸກຄົນ ຢາກກິນແຮງທຸກຄົນ ນີ້ ປາດທຸກຄົນ ຕາສະອອນອີ່ຫຼີທຸກຄົນ ມີແຕ່ໝາກງາມໆ ນີ້ກໍມີ ໂອ້ ທຸກຄົນ ນີ້ເຫັນບໍ່? ນີ້ທຸກຄົນ ທຸກຄົນ ຕອນນີ້ສາວສຸກກໍຮອດເຮືອນຮອດຊານແລ້ວທຸກຄົນ ມາເບິ່ງນຳກັນ ນີ້ກໍຄືບ້ານສາວສຸກເດີທຸກຄົນ. ຕອນນີ້ສາວສຸກກໍຊິຂຶ້ນເຮືອນກ່ອນທຸກຄົນ. ນີ້ເຮືອນສາວສຸກກໍມີແຕ່ແບບນີ້ທຸກຄົນ ບໍ່ຄືເຮືອນຄົນອື່ນນະ. ເບິ່ງຂາຍາມ ຕອນນີ້ສາວສຸກກໍຊິເມືອ ຖ້າຝົນຕົກກໍຢູ່ບໍ່ໄດ້ແລ້ວ. ເບິ່ງເຮືອນສາວສຸກທຸກຄົນ ແຕ່ບໍ່ມີ ໜໍ່ໄມ້ກໍບໍ່ຫຼາຍ. ເບິ່ງສາວພຸດນະ ຫິວເຂົ້າ ບໍ່ທັນຊິຫາໜໍ່ໄມ້ກໍຍັງຫິວເຂົ້າ. ປ່ອຍແບບນີ້ທຸກຄົນ. ຕອນນີ້ກໍຮອດເຮືອນຮອດຊານແລ້ວ. ເບິ່ງເຂົາໄປໄວອີ່ຫຼີເດ້. ສາວພຸດໄດ້ບໍ່ໜໍ່ໄມ້ມື້ນີ້ນະ? ພໍໄດ້ກິນບໍ່? ນີ້ ຜົນງານສາວສຸກກໍໄດ້ສ່ຳນີ້ແຫຼະທຸກຄົນ. ບໍ່ຄືສາວພຸດເດີ. ຕອນນີ້ຈະມາເບິ່ງຜົນງານສາວສຸກໄດ້ຫຍັງແດ່. ນີ້ທຸກຄົນ ຫາກິນມື້ນີ້ ພໍຊິໄດ້ກິນບໍ່ທຸກຄົນ? ມາເບິ່ງນຳກັນເດີ. ໜໍ່ໄມ້ຈຸກໆຫຼາຍເດີທຸກຄົນ. ບໍ່ຊິຂາຍເດີ. ນີ້ທຸກຄົນ ຜົນງານສາວສຸກພໍໄດ້ກິນເດີ ໜໍ່ໄມ້. ເຫັນອີ່ຫຍັງກໍເອົາທຸກຄົນ. ຕອນນີ້ສາວສຸກກໍຊິຕຳມະເຂືອກ່ອນທຸກຄົນ. ນີ້ມະເຂືອສາວສຸກກໍໄດ້ມາ ແຕ່ຢາກເຂົ້າທຸກຄົນ. ນີ້ ແຊບ ຕຳກໍ ຕອນນີ້ສາວສຸກກໍຊິປອກ ຕອນນີ້ສາວສຸກກໍຊິລ້າງຜັກຕອນກ່ອນທຸກຄົນ. ສາວສຸກກໍຊິກິນກັບດອກໄມ້ຫຸ່ງທຸກຄົນ. ບໍ່ຮູ້ວ່າທຸກຄົນຊິເອີ້ນແນວໃດທຸກຄົນ ແຕ່ສຸກເອີ້ນແນວນີ້. ອັນນີ້ກໍຄືໝາກເຂືອທຸກຄົນ ປະມານນີ້ແຫຼະທຸກຄົນ. ກໍຊິຕຳທຸກຄົນກິນ. ໄປເອົາເມືອ ອື່ນກະບໍ່ວ່າງແລ້ວກະຊິໄປ ກະຊິລ້າງຜັກຕອນກ່ອນທຸກຄົນ. ນີ້ງາມຢູ່ເດ້. ສາວສຸກກະຊິກິນກັບ ທຸກຄົນ ຕອນນີ້ສາວສຸກກະຊິລ້າງຜັກກ່ອນທຸກຄົນ. ເບິ່ງຝົນຕົກກະຊິມາແລ້ວທຸກຄົນ. ປ້າດ ທຸກຄົນ ວ່າຊິຕຳມະເຂືອທຸກຄົນ ຊິກິນນະ. ມີຢູ່ອາຫານກິນນະ ປາ ແຕ່ສາວສຸກບໍ່ມັກນະ. ສາວສຸກຢາກກິນອາຫານທຳມະຊາດ ກໍເລີຍແບບຈັດໃຫ້ FC ທຸກຄົນເດີ. ໄປ ຈະ າກນະ ແລ້ວເຮົາກະມາລ້າງເນາະ ລ້າງ. ໂອ້ ທຸກຄົນ ຝົນຕົກແຮງແນ່ ຝົນຕົກກະ ຝົນກະຊິຕົກແລ້ວທຸກຄົນ ເບິ່ງ ຝົນຕົກກະຮ້ອງແລ້ວທຸກຄົນ. ໂອ້ຍ ຝົນຕົກແຮງ ນີ້ທຸກຄົນ ລ້າງແລ້ວເດີ ນີ້ ເຫັນບໍ່? ຢາກກິນທຸກຄົນ ໃຫ້ຝົນຕົກເຊົາກ່ອນທຸກຄົນ ຫຼັງຈາກນັ້ນສາວສຸກກໍຊິໄປເກັບລູກໝາກຫຸ່ງທຸກຄົນ. ສາວສຸກກໍບໍ່ຮູ້ຄືກັນທຸກຄົນ. ຕອນນີ້ສາວສຸກກໍຈະມາຕຳມະເຂືອ ບໍ່ມີອີ່ຫຍັງເລີຍທຸກຄົນ ມີແຕ່ແມງຫົວສີໄຄ ແລ້ວກໍໝາກເຜັດກໍສາມໜ່ວຍ ຢ້ານເຜັດ ເຜັດຫຼາຍກໍແຊບ ແຕ່ສາວສຸກເປັນກະເພາະທຸກຄົນ ກໍເລີຍວ່າສາວສຸກບໍ່ຢາກກິນເຜັດ. ສາວສຸກມັກແຮງເດ້ ເຜັດໆນີ້ ແຕ່ກະພໍສາວສຸກກະເປັນກະເພາະ ສາວສຸກກໍເຊົາກິນແລ້ວ ເຊົາກິນແລ້ວ. ສາວສຸກກໍຊິເອົາເກືອ ເກືອ ແລ້ວກໍຊິໃສ່ແປ້ງນົວທຸກຄົນ ບາງຄົນກໍບໍ່ຮູ້ໄດ້ແປ້ງນົວ ຈັກຢູ່ໃສເນາະ ແປ້ງນົວສາວສຸກ ບໍ່ເຫັນທຸກຄົນ. ໃສ່ສາວສຸກກໍປະມານນີ້ທຸກຄົນ. ບໍ່ເຫັນເລີຍເນາະ ບັດນີ້ ປ້າດ ທຸກຄົນ ບັດນີ້ສາວສຸກກໍບໍ່ມີ ບໍ່ເຫັນອີ່ຫຼີເດ້. ແນມຢູ່ໃສກໍບໍ່ເຫັນ ຫຼືວ່າຢູ່ເຮືອນ ອັນນັ້ນບໍ່ ຂອງສະບອນ ໄດ້ລົງນະ. ເຫັນບໍ່ ເຮືອນສາວສຸກທຸກຄົນ ນີ້ກໍຄືເອື້ອຍກັບອ້າຍສາວສຸກເດີ ຫ້ອງນອນນີ້ທຸກຄົນ ເບິ່ງ ເຫັນບໍ່ທຸກຄົນ ຄົນອື່ນເບິ່ງກໍເຫັນເດ້ທຸກຄົນ. ໂອ້ ທຸກຄົນ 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 ແປ້ງນົວ ທຸກຄົນ ກຳລັງຊິຕຳ ແຕ່ກໍບໍ່ເຫັນ. ເຫັດຕົກເລີຍ ບໍ່ໃສ່ຫຼາຍເດີ ແປ້ງນົວສາວສຸກກໍຊິເບິດແລ້ວທຸກຄົນ. ເພີ່ມ ໃສ່ຫົວສີຂາວ ຄົນລະ 10 ມາແດດ. ໂອເຄ ຜູ້ໃດແດ່ເຄີຍເຮັດແບບຂ້ອຍ ຜູ້ໃດຢາກກິນແຊບກໍເຮັດຕາມຂ້ອຍເດີນີ້. ເຮົາຕ້ອງໃສ່ແບບນີ້ທຸກຄົນ ໃສ່ສອງອັນ ກິນແຊບ. ຈາກນັ້ນເຮົາກໍຕຳ ບໍ່ມີອີ່ຫຍັງຊິໃສ່ເລີຍ ຫອມໝົດ. ນີ້ແລ້ວນະ ເຮົາກໍໃສ່ຫຼາຍ ມັນກໍແຊບ. ມັນມີໝາກຖົ່ວແຫ້ງ ໝາກຖົ່ວກະຄືຊິແຊບເນາະ ໃສ່ນຳກັນ. ແຕ່ອັນນີ້ບໍ່ມີໝາກຖົ່ວ ຊ່ວງນີ້ກະບໍ່ມີໝາກຖົ່ວແຫຼະ. ອ້າວ ທຸກຄົນ ຕອນນີ້ສາວສຸກກະຊິໃສ່ມະເຂືອກ່ອນ. ທຸກຄົນ ຕອນນີ້ກະສາວສຸກກະຊິຕຳ ຕຳແລ້ວເດີ ຊິມລອງເບິ່ງວ່າຊິເປັນແນວໃດ. າວ ທຸກຄົນ ຕອນນີ້ສາວສຸກກະຊິລົງຈາກເຮືອນມາເກັບດອກໄມ້ຫຸ່ງທຸກຄົນ ມາເບິ່ງນຳກັນເລີຍທຸກຄົນວ່າຊິໄດ້ບໍ່ທຸກຄົນ ເພາະວ່າຊ່ວງນີ້ສາວສຸກຢາກກິນແຮງທຸກຄົນ ດົນແລ້ວສາວສຸກບໍ່ໄດ້ກິນນະ ເພາະວ່າເຮົາເກັບກັບຜັກ ເຮົາກິນກັບຜັກ ຜັກຕ້ອນທຸກຄົນ ຜັກຕ້ອນກະແຊບທຸກຄົນ ເພາະວ່າສາວສຸກກະມາເບິ່ງວ່າຊິໄດ້ບໍ່ທຸກຄົນ ຕອນນີ້ສາວສຸກກະຊິມາເກັບດອກໄມ້ຫຸ່ງທຸກຄົນ ເບິ່ງວ່າຊິໄດ້ບໍ່ທຸກຄົນ ນີ້ເຫັນບໍ່ທຸກຄົນ ປ້າທຸກຄົນ ນີ້ເຫັນບໍ່ທຸກຄົນ ເບິ່ງນຳກັນເລີຍວ່າຊິໄດ້ບໍ່ທຸກຄົນ ປ້າທຸກຄົນ ມັນສູງເດ້ ສາວສຸກຊິໄດ້ເກັບໄດ້ບໍ່ທຸກຄົນ ເພາະວ່າຢາກກິນແຮງນະຕອນນີ້ນະ. ມາທຸກຄົນ ມາເກັບດອກໄມ້ຫຸ່ງນຳກັນ ເບິ່ງວ່າສາວສຸກກະຊິຂຶ້ນໄດ້ບໍ່ເນາະທຸກຄົນ ວ່າຄືບໍ່ລອດນະທຸກຄົນ ເບິ່ງນຳກັນເລີຍ ປ້າທຸກຄົນ ບໍ່ໄດ້ເລີຍບັດນີ້ນະ ຢາກກິນກະຕ້ອງພະຍາຍາມເລີຍທຸກຄົນ ພະຍາຍາມຂຶ້ນເລີຍນີ້ ເອີ ທຸກຄົນເອີຍ ລຳບາກອີ່ຫຼີເວລາເຮົາຢາກກິນນະ ຄັນລົ້ມນີ້ແລ້ວເລີຍທຸກຄົນ ເບິ່ງນະ ນີ້ສາວສຸກກະຊິເກັບໄດ້ແລ້ວທຸກຄົນ ປ້າ ຈົນຊິໄດ້ແລ້ວທຸກຄົນ ຢາກກິນແຮງລະຕອນນີ້ນະ ປ້າ ຕອນນີ້ຊິລົງແລ້ວທຸກຄົນ ຢ້ານແລ້ວ ເພາະມັນຢ້ານອີ່ຫຼີທຸກຄົນ ນີ້ ເຫັນບໍ່ ຄົນຢາກກິນນະທຸກຄົນ ຜູ້ໃດແດ່ຄືຂ້ອຍນີ້ ຕອນນີ້ກະໄດ້ແລ້ວເດີ ໄມ້ໝາກຫຸ່ງໄດ້ກິນແລ້ວທຸກຄົນ ມາເດີ ຜູ້ໃດຢາກກິນກະມາໄດ້ເດີ ນີ້ຕອນນີ້ສາວສຸກກະຊິໄດ້ທຸກຄົນ ສຸກກະຊິຂຶ້ນເຮືອນກ່ອນ. ຕອນນີ້ເຮົາກໍມາເຜົາກ່ອນເດ້ ກິນແຊບ. ກ່ອນສາວສຸກຊິມາກິນເຂົ້າທຸກຄົນ ໃຫ້ແມວເຂົ້າກ່ອນ ຫຼັງຈາກເຮົາໃຫ້ແມວແລ້ວເຮົາກໍກິນ. ນີ້ທຸກຄົນ ຄືເປັນຕາແຊບເລີຍທຸກຄົນ ອາຫານ ຈັກເປັນຫຍັງສາວສຸກກໍເວົ້າພາສາລາວກໍຜິດຕະຫຼອດທຸກຄົນ ເພາະວ່າສາວສຸກກໍບໍ່ຄ່ອຍຮູ້ພາສາລາວປານໃດທຸກຄົນ ເພາະວ່າເວົ້າຜິດຕະຫຼອດນະ ເພາະວ່າສາວສຸກກະບໍ່ຄ່ອຍຮູ້ ບໍ່ຄ່ອຍເຂົ້າໃຈ ບາງເທື່ອກະເຂົ້າໃຈເລັກໆນ້ອຍໆແຫຼະທຸກຄົນ ບໍ່ຄ່ອຍເຂົ້າໃຈຄືຄົນອື່ນ ເພາະວ່າເຮົາເປັນຄົນນອກນະທຸກຄົນ ຄົນບ້ານນອກກໍເລີຍວ່າເຮົາບໍ່ໄດ້ເຂົ້າໃຈ ເພາະວ່າເຮົາບໍ່ໄດ້ເປັນຄົນລາວເດ້ ແຕ່ກໍແຄ່ແນ່ ສາວສຸກຮູ້ສ່ຳນີ້ກໍດີໃຈແລ້ວທຸກຄົນ ເພາະວ່າຕອນແລກນະ ສາວສຸກຂະໜາດຊື່ຕົວເອງກໍຍັງບໍ່ຮູ້ຊ້ຳເລີຍທຸກຄົນ. ບາງຄົນກໍວ່າເປັນຫຍັງເຈົ້າອາຍຸສ່ຳນີ້ກະຊິຫາເງິນ ຊິເຮັດຄລິບ ຊິເປັນບໍ່ ຕັດຕໍ່ຄລິບ ຂ້ອຍເອງກໍບໍ່ຮູ້ຄືກັນນະທຸກຄົນ. ຕອນນີ້ກໍຊິກິນເຂົ້າກັບອີ່ພໍ່ອີ່ແມ່ລະ ບໍ່ຢາກເວົ້າຫຼາຍທຸກຄົນ. ມາເດີ ທີ່ທຸກຄົນມາກິນນຳກັນເດີ ມີແຕ່ອາຫານແຊບໆເລີຍເດ້. ແຊບ ແອມ ຄືແຊບ. ກິນແລ້ວເລີຍນີ້ ເຮົາຈະຊື້ປະມານນີ້ທຸກຄົນ. ຄລິບນີ້ກໍຈົບທີ່ນີ້ກ່ອນເດີ. ຫຼັງຈາກສາວສຸກປູກສາລີ ປູກມະເຂືອ ກະກິນເຂົ້າກິນນ້ຳແລ້ວ ຕອນນີ້ສາວສຸກກະຊິປິດຄລິບສ່ຳນີ້ກ່ອນເດີ. ຜູ້ໃດຢາກເຫັນວິທີສາວສຸກຫາກິນ ກະຝາກກົດໄລກົດແຊ ຝາກຕິດຕາມເດີ ຝາກກຳລັງໃຈໃຫ້ສຸກເຮັດຄລິບຕໍ່ໄປເດີ.